ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີທີ່ຈະມາເຖິງນີ້, ຈະພາທ່ານຜູ້ຊົມໄປຮູ້ຈັກກັບນັກທຸລະກິດຍິງໄວໜຸ່ມລາວ ທີ່ມີຄວາມສາມາດ ແລະ ປະສົບຜົນສຳເລັດ, ທັງເປັນແບບຢ່າງໃຫ້ແກ່ສັງຄົມ, ເຊິ່ງນອກຈາກຈະປະສົບຜົນສຳເລັດແລ້ວ, ຍັງໄດ້ມີນ້ຳໃຈແບ່ງປັນໃຫ້ການຊ່ວຍເຫຼືອສັງຄົມຕື່ມອີກ. ເມື່ອເວົ້າເຖິງບົດບາດຍິງຊາຍໃນປັດຈຸບັນ ແມ່ນໄດ້ຮັບການສົ່ງເສີມຢ່າງເທົ່າທຽມ, ໂດຍສະເພາະແມ່ຍິງລາວ ແມ່ນໄດ້ມີຄວາມສາມາດ ແລະ ມີບົດບາດທາງດ້ານການເມືອງ, ດ້ານທຸລະກິດ ແລະ ດ້ານອື່ນໆ ທຽບເທົ່າກັບຜູ້ຊາຍທີ່ເປັນແບບຢ່າງ ແລະ ເປັນຕົ້ນແບບໃຫ້ກັບຄົນແຕ່ລະຍຸກ, ແຕ່ລະສະໄໝ, ເປັນຕົ້ນແມ່ນຄົນຮຸ່ນໃໝ່ທີ່ເລີ່ມມີບົດບາດທາງສັງຄົມ ແລະ ຕົ້ນແບບທາງດ້ານທຸລະກິດໃນຍຸກດິຈິຕອນ, ຄືດັ່ງທ່ານນາງ ພອນສຸດາ ດາລະວົງ, ນັກທຸລະກິດຍິງໜຸ່ມ ເຈົ້າຂອງຮ້ານເພັດ ແລະ ຄຳ ກະລັດຈິວເວີລີ ຕັ້ງຢູ່ບ້ານໂພນຕ້ອງ ຈອມມະນີ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງເປັນນັກທຸລະກິດຍິງໜຸ່ມທີ່ມີວິໄສທັດໃນການພັດທະນາທຸລະກິດເຄື່ອງປະດັບອັນຍະມະນີ. ຜ່ານທັງໄລຍະການແຜ່ລະບາດຂອງພະຍາດໂຄວິດ-19 ແລະ ໄລຍະເສດຖະກິດມີຄວາມຫຍຸ້ງຍາກ, ອັດຕາເງິນເຟີ້ຜັນຜວນ ແລະ ຄ່າຄອງຊີບສູງ, ຈົນກ້າວມາສູ່ຄວາມສຳເລັດໃນປັດຈຸບັນ, ເຊິ່ງເພິ່ນໄດ້ໃຫ້ສຳພາດວ່າ ທຸລະກິດການຈຳໜ່າຍເພັດ, ຄຳ ແລະ ອັນຍະມະນີຂອງເພິ່ນ ແມ່ນດຳເນີນມາແຕ່ປີ 2020 ຈະກ້າວເຂົ້າປີທີ 7 ຕະຫຼອດໄລຍະຜ່ານມາ ແມ່ນໄດ້ຮັບຄວາມສົນໃຈຈາກລູກຄ້າ ແລະ ສັງຄົມຢ່າງກວ້າງຂວາງ ແລະ ຕໍ່ເນື່ອງ. ດ້ວຍກົນໄກການຕະຫຼາດແບບໃໝ່ທັງອອນລາຍ ແລະ ຈຳໜ່າຍຢູ່ໜ້າຮ້ານ, ພ້ອມທັງພັດທະນາຜະລິດຕະພັນອອກຄໍເລັກຊັນໃໝ່ ໃຫ້ຕອບໂຈດກັບແຕ່ລະໄລຍະ. ທີ່ສຳຄັນ, ເມື່ອໄດ້ຮັບຜົນຕອບຮັບຈາກລູກຄ້າ ຈົນເຮັດໃຫ້ທຸລະກິດປະສົບຜົນສຳເລັດ, ເພິ່ນກໍໄດ້ຕອບແທນຄືນຄວາມສຸກ ແລະ ບິແບ່ງນ້ຳໃຈຊ່ວຍເຫຼືອສັງຄົມ, ທັງໃຫ້ການສະໜັບສະໜູນງານສັງຄົມ, ງານປະກວດ, ກິດຈະກຳ ແລະ ປະກອບສ່ວນຊຸກຍູ້ວຽກງານພາກລັດຕະຫຼອດມາ. ສະບາຍດີ, ຂ້າພະເຈົ້າ ພອນສຸດາ ດາລະວົງ ເຊິ່ງເປັນເຈົ້າຂອງຮ້ານເພັດ ແລະ ຄຳ ກະລັດຈິວເວີລີເນາະ. ກ່ອນອື່ນໝົດຕ້ອງຂໍຂອບໃຈທາງສື່ມວນຊົນທີ່ໃຫ້ຄວາມສົນໃຈກ່ຽວກັບທຸລະກິດຂອງຂ້າພະເຈົ້າ, ເຊິ່ງວ່າທຸລະກິດນີ້ຂ້າພະເຈົ້າໄດ້ດຳເນີນມາຕັ້ງແຕ່ປີ 2020 ຈົນມາຮອດປັດຈຸບັນ ແລະ ໄດ້ຈຳໜ່າຍອັນຍະມະນີຄົບວົງຈອນ ເປັນຕົ້ນແມ່ນເພັດແທ້ຈາກທຳມະຊາດເນາະ ມາພ້ອມກັບສະຖາບັນເຊີ GIA ແລະ ນອກນັ້ນກໍຍັງມີຄຳແທ່ງ, ຄຳສະວິສ, ຄຳກິໂລ, ເງິນແທ່ງທີ່ໄດ້ຄຸນນະພາບມາດຕະຖານສາກົນ. ທັງນີ້ພວກເຮົາຍັງໄດ້ຜະລິດສົ່ງ ແລະ ຍ່ອຍ, ຖືວ່າມາຫາເຮົາບ່ອນດຽວແມ່ນຄົບຈົບເລີຍເນາະ. ສ່ວນວ່າຄຸນນະພາບຂອງທາງຮ້ານເຮົາແມ່ນຈະເປັນແບບພຣີມຽມເລີຍ, ເຊິ່ງວ່າເພັດແມ່ນຈະນຳເຂົ້າຈາກປະເທດເບລຢຽມໂດຍຕົງເລີຍເນາະ, ສ່ວນວ່າຈິວເວີລີອື່ນໆ ແມ່ນເຮົາຈະຜະລິດຢູ່ທາງໂຮງງານໃຫຍ່ຈາກຕ່າງປະເທດທີ່ໄດ້ມາດຕະຖານສາກົນສົ່ງມາໃຫ້ພວກເຮົາເລີຍເນາະ. ແລ້ວຍັງມີການບໍລິການຫຼັງການຂາຍທີ່ດີ ໄວເຊີວິສລູກຄ້າອີກດ້ວຍ. ສ່ວນດີໄຊຕ່າງໆ ແມ່ນເຮົາຈະອັບເດດໃໝ່ທຸກໆມື້ເລີຍ ເພື່ອບໍ່ໃຫ້ຊ້ຳແບບ ແລະ ພວກເຮົາຍັງສາມາດຜະລິດໄດ້ທຸກໆແບບຕາມທີ່ລູກຄ້າຕ້ອງການເລີຍເຈົ້າ ແລະ ເຮົາຍັງສາມາດຜະລິດຕາມງົບປະມານຂອງລູກຄ້າໄດ້ເນາະເຈົ້າ. ສ່ວນວ່າ ນະຕອນນີ້ແມ່ນພວກເຮົາມີແຜນຂະຫຍາຍຕະຫຼາດໄປຍັງປະເທດເພື່ອນບ້ານ ເນື່ອງຈາກວ່າພວກເຮົາມີກຸ່ມລູກຄ້າຈຳນວນຫຼາຍທີ່ສັ່ງຊື້ສິນຄ້າກັບທາງຮ້ານຂອງພວກເຮົາເຈົ້າ. ຫຼັກໆເລີຍເນາະ ໂຕນີ້ຈະແມ່ນເລື່ອງຂອງຄຸນນະພາບທີ່ພວກເຮົາຕັ້ງໃຈຄັດສັນມາຢ່າງດີ. ສ່ວນວ່າເພັດນີ້ກໍຈະແມ່ນເປັນນ້ຳຮ້ອຍເລີຍເນາະ ມາພ້ອມກັບໃບເຊີ. ສ່ວນຄຳ ແລະ ເງິນກໍເຮົາຈະຫຼິ້ນເປັນສະວິສເນາະ ທີ່ວ່າໄດ້ມາດຕະຖານສາກົນລະດັບໂລກເລີຍເຈົ້າ. ຫຼັກໆເລີຍເນາະ ໂຕນີ້ຫັ້ນແມ່ນ ສຳລັບງານຮ້ານເຮົາແມ່ນຄຸນນະພາບຕ້ອງມາກ່ອນເລີຍ. ອັນທີສອງແມ່ນການບໍລິການຫຼັງການຂາຍເນາະ ພວກເຮົາຈະເຊີວິສໃຫ້ຢ່າງດີເລີຍເຈົ້າ. ເຈົ້າ, ຈາກຜົນສຳເລັດ ແລະ ການຕອບຮັບຈາກສັງຄົມ ໂດຍສະເພາະລູກຄ້າໃນໄລຍະຜ່ານມາ, ທາງຮ້ານກໍໄດ້ສົ່ງຄືນຄວາມສຸກ ແລະ ປະກອບສ່ວນຊ່ວຍຊຸກຍູ້ຊ່ວຍເຫຼືອສັງຄົມ ແລະ ສະໜັບສະໜູນທາງພາກລັດຢູ່ເລື້ອຍໆ ບໍ່ຂາດສາຍ. ເນື່ອງໃນໂອກາດວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 116 ປີທີ່ຈະມາເຖິງນີ້, ທ່ານນາງ ພອນສຸດາ ດາລະວົງ ໃນນາມນັກທຸລະກິດຍິງໜຸ່ມທີ່ດຳເນີນທຸລະກິດພາຍໃຕ້ການຊີ້ນຳນຳພາຂອງການນຳພາກລັດ, ລັດຖະບານລາວ ຈຶ່ງຖືໂອກາດນີ້ເປັນຕົວແທນແມ່ຍິງລາວ, ໂດຍສະເພາະພາກທຸລະກິດ, ອວຍພອນການນຳພາກລັດ, ສູນກາງສະຫະພັນແມ່ຍິງລາວ ແລະ ຊາວລາວທຸກຄົນຈົ່ງມີຄວາມສຸກສົມຫວັງ, ປະສົບຜົນສຳເລັດໃນໜ້າທີ່ການງານ, ພ້ອມກັນສະເຫຼີມສະຫຼອງວັນແມ່ຍິງສາກົນຢ່າງມີຄວາມສຸກ ແລະ ປອດໄພ. ສະນັ້ນ ເນື່ອງໃນໂອກາດວັນສຳຄັນດັ່ງກ່າວ, ຂ້າພະເຈົ້າຂໍຖືໂອກາດນີ້ອວຍພອນໄຊອັນປະເສີດມາຍັງບັນດາການນຳພັກລັດ, ສູນກາງສະຫະພັນແມ່ຍິງລາວ ຕະຫຼອດຮອດລູກຄ້າ ແລະ ແມ່ຍິງລາວທົ່ວປະເທດ, ຈົ່ງມີແຕ່ຄວາມສຸກກາຍສະບາຍໃຈ, ປະສົບຜົນສຳເລັດໃນໜ້າທີ່ການງານຕະຫຼອດໄປ ແລະ ຂໍໃຫ້ຊີ້ນຳນຳພາພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າຕະຫຼອດໄປ. ເຈົ້າ, ຂໍຂອບໃຈ. ນອກນີ້, ທ່ານນາງ ພອນສຸດາ ດາລາວົງ ຍັງໄດ້ຝາກຝັງ ແລະ ໃຫ້ກຳລັງໃຈແມ່ຍິງລາວທຸກຄົນ ຈົ່ງອົດທົນ, ດຸໝັ່ນ ແລະ ຢ່າຢຸດທີ່ຈະຮຽນຮູ້ ແລະ ພັດທະນາຕົນເອງ ໃຫ້ມີຄວາມຮູ້ຄວາມສາມາດ ເພື່ອກ້າວໄປສູ່ຜົນສຳເລັດ, ໂດຍສະເພາະໄວໜຸ່ມ ຄວນເອົາໃຈໃສ່ໃນການສຶກສາຮ່ຳຮຽນ ແລະ ເກັບກ່ຽວເອົາປະສົບການ ຈາກຜູ້ທີ່ມີຄວາມຮູ້ຄວາມສາມາດ ແລະ ປະສົບຜົນສຳເລັດມາໝູນໃຊ້ໃຫ້ເກີດດອກອອກຜົນ.